ສະບາຍດີທຸກຄົນ, ຊິມາເອົາຄວາມງາມຂອງຫວ່ານງາຊ້າງໃຫ້ທຸກຄົນເບິ່ງເດີ. ນີ້ໆ ອອກແມ່ແຜ່ລູກເຕັມເລີຍ. ອັນນີ້ກະເນົ່າຊ້ຳ ນີ້ນະ. ໂອ້ຍເນາະ. ຕາກໃຫ້ມັນ ອັນນັ້ນລະຈັ່ງສຽບອີກເນາະ. ອັນນີ້ລີ້ນມັງກອນແຄະ ດູຊິ ນີ້ໆໆ ທຸກຄົນ ເບິ່ງລູກ ເບິ່ງລູກ ນີ້ແມ່ພັນ ໂຕນີ້ແມ່ພັນ ນີ້ໆໆ ເດ້ ແມ່ພັນ ດູຊິ ໂອ້ຍ ນະ. ແໝ່ ສອງໂຕນີ້ນະ ຄວາມງາມ ນີ້ ວຸ່ນວາຍຢູ່ນີ້. ໂອ້ຍ ທຸກຄົນ ຂ້ອຍຫາກບໍ່ມີເວລາແຍກ ທຸກຄົນເອີຍ. ບໍ່ມີເວລາແຍກມັນ ມັນຍາດສານອາຫານກັນເນາະ. ນີ້ ນີ້ ມາກາບຢູ່ນີ້ລະ ນີ້ ຫຼາຍໆ ເຫັນບໍ່? ໂຕນີ້ຂ້ອຍສຽບກິ່ງເນາະ ໜໍ່ກຳລັງຂຶ້ນກະຈຸກກະຈິກເຕັມເລີຍ. ອ້າຍ ສະອອນເດ້. ອັນນີ້ຫັກລະ ອັນນີ້ ນີ້ ນີ້ ຜູ້ໃດມັກປູກງາຊ້າງຄືຂ້ອຍແດ່? ນີ້ ທຸກຄົນ ງາຊ້າງ ນີ້ ແມ້ຈະເປັນງາຊ້າງນັ້ນກໍເຕັມນີ້. ຂ້ອຍມັກປູກຕົ້ນງາຊ້າງ. ອັນນີ້ລຸ້ນຍາວເນາະ ອັນນີ້ຂ້ອຍແຍກລະ ຂ້ອຍແຍກລະ. ຢູ່ຂ້າງນີ້ກໍມີເດ້ ເຕັມເລີຍ ນີ້ໆໆ ນີ້ ອັນນີ້ກໍງາຊ້າງນີ້. ອັນນີ້ແມ່ນຮວງເຂົ້າເນາະ ເມັດມັນຕົກລົງນີ້ ແລ້ວມັນກໍຕິດຢູ່ນີ້ເລີຍທຸກຄົນ. ນີ້ ຕົ້ນໄມ້ໃບຫຍ້າຝົນຕົກນະ ມັນກະຊິງາມ ງາມເດ້ທຸກຄົນເອີຍ. ນີ້ ຫວ່ານຈໍລະເຂ້ເນາະ ໂຕນີ້ກະ ນະ ຈິມງັດ ຂ້ອຍກະບໍ່ໄດ້ແຍກ ມັນຍັງບໍ່ມີເວລາແຍກທຸກຄົນເອີຍ. ອັນນີ້ກະມີຢູ່ນີ້ ຍັງ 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 ອັນນີ້ ເອົາໃຫ້ທຸກຄົນເບິ່ງລະ. ນີ້ ອັນນີ້ຄວາມງາມເນາະ ຄວາມງາມຂອງຫວ່ານງາຊ້າງທີ່ຂ້ອຍປູກໄວ້ ອອກແມ່ແຜ່ລູກເຕັມເລີຍເນາະ. ນີ້ ນີ້ ຊິເອົາມາໃຫ້ເບິ່ງຂ້າງນີ້ອີກ. ນີ້ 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 ອັນນີ້ລຸ້ນຍາວ ອັນນີ້ແມ່ນພະຍານາກ ພະຍານາກລຸ້ນຂຽວເນາະທຸກຄົນ. ຍັງຢູ່ພີ້ກໍມີ ນີ້ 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 ງາຊ້າງ ງາຊ້າງທຸກຄົນ. ເຈນີ້ກໍມີ ນີ້ ເຕັມເລີຍ. ເຫັນບໍ່ທຸກຄົນເອີຍ? ພຸ້ນ ໜໍ່ແຕກແມ່ແຜ່ລູກເຕັມເລີຍ. ນີ້ເນາະ ມັນມີເວລາແຍກນະ. ນີ້ ອັນນີ້ກໍພໍແຍກແລ້ວ ເພາະວ່າອັນນີ້ມັນສຸດລະ ກັບໂຕນີ້ເນາະ ມັນຈົນເກີດໜໍ່ຂຶ້ນແລ້ວນີ້. ນີ້ ຈະເອົາຄວາມງາມອັນນີ້ໃຫ້ເບິ່ງທຸກຄົນ. ອຸ້ຍ ນີ້ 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 ພະຍານາກລຸ້ນດ່າງ ລຸ້ນດ່າງໂຕນີ້ ງາມໆ. ອັນນີ້ເຂົາເຈົ້າເອົາມາຝາກເນາະ ຂອບໃຈເດີເນາະ ຜູ້ເອົາມາຝາກ. ນີ້ ລຸ້ນດ່າງ ອັນນີ້ລຸ້ນຂຽວເດ້. ນີ້ລຸ້ນຂຽວ ນີ້ ອັນນີ້ລຸ້ນດ່າງ. ງາມ ງາມຫຼາຍ. ເອົາໄວ້ນີ້ກ່ອນ ຊິຈັດບ່ອນວາງກ່ອນເນາະ. ບາຍບາຍເດີ ເຈີກັນຄລິບໜ້າທຸກຄົນ. ອັບເດດຕົ້ນໄມ້ໃຫ້ເບິ່ງ ດົນແລ້ວບໍ່ໄດ້ເອົາໃຫ້ເບິ່ງ. ນີ້.